ມີສີມືຢູ່ເດ້ພີ່ນ້ອງເອີຍ. ໂອ້ ເທື່ອລະເສັ້ນ ເທື່ອລະເສັ້ນພີ່ນ້ອງເອີຍ. ນີ້ຫົວໜ້າເຜົ່າເພິ່ນນອນນີ້ ຫົວໜ້າເຜົ່າບຸນໄທ. ອັນນັ້ນຈະແມ່ນເຄື່ອງໃຊ້ຂອງສອຍ. ປາໂທ້ ຄັນບໍ່ມາທັນມື້ວານນີ້ ກໍຖືວ່າເມຍເພິ່ນກໍຄົງຈະບໍ່ລອດລະພີ່ນ້ອງເອີຍເນາະ. ນັ່ງຈອກປອກຢູ່ນີ້ແຫຼະພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕອງເຫຼືອງພີ່ນ້ອງເນາະ. ທັກທາຍສະບາຍດີ FC ທຸກໆທ່ານ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ ບໍ່ວ່າຈະເປັນຊາວລາວຊາວໄທ ຫຼືວ່າທຸກໆທ່ານທີ່ຢູ່ທົ່ວທຸກມຸມໂລກ ທີ່ໄດ້ມີໂອກາດເຂົ້າມາແວ່ຊົມວິດີໂອຂອງບ່າວນຳເນາະ ໂດຍສະເພາະກໍຄືຊ່ອງ BN ຊາວລາວພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຢູ່ທີ່ໝູ່ບ້ານເຜົ່າຕອງເຫຼືອງພີ່ນ້ອງ. ບ່າວບຸນນຳຈະໃຫ້ທຸກຄົນໄດ້ເບິ່ງພາບບັນຍາກາດໃນຍາມເຊົ້າ ວ່າເຜົ່າຕອງເຫຼືອງເຂົາເຈົ້າເຮັດຫຍັງໃນແຕ່ລະວັນເນາະ. ເຜົ່າຕອງເຫຼືອງນັ້ນກໍຄືມະນຸດປ່ານັ້ນລະພີ່ນ້ອງ ຫຼືວ່າຄົນປ່າເນາະ. ຢູ່ຝັ່ງໄທເພິ່ນກໍຈະເອີ້ນວ່າມາຣາບີພີ່ນ້ອງເອີຍ. ເຊິ່ງວ່າພາບບັນຍາກາດທາງຫຼັງນີ້ ທຸກຄົນອາດຈະເຫັນເປັນພຽງຄວາມວ່າງເປົ່າ ນັ້ນກໍຄືມື້ວານນີ້ບ່າວບຸນນຳໄດ້ເຂົ້າມາທຳພາລະກິດຊ່ວຍເຫຼືອພວກເຂົາອອກຈາກໄຟລາມປ່າເນາະ ຫຼືວ່າໄຟປ່າພີ່ນ້ອງ. ໂອ້ ພີ່ນ້ອງເອີຍ ຖ້າມາບໍ່ທັນບໍ່ຮູ້ວ່າເຂົາເຈົ້າຈະເປັນຈັ່ງໃດພີ່ນ້ອງ. ຖືວ່າບໍ່ຮູ້ເຮັດອີ່ຫຍັງຕ່າງ ນັ່ງຢູ່ເຝົ້າເອົາແຕ່ເຄື່ອງພີ່ນ້ອງ. ສະນັ້ນ ພໍດີມີຫົວໜ້າເຜົ່າເພິ່ນໄດ້ອອກໄປຫາບ່າວບຸນນຳເນາະ ກໍຄືພໍ່ບຸນໄທ ຊ່ວຍແມ່ນົກແດ່ ລາວອີ່ຫຍັງຕ່າງເນາະ ລາວເຖົ້າແລ້ວ ລາວໄປບໍ່ໄດ້ພີ່ນ້ອງເອີຍ. ສະນັ້ນບ່າວບຸນນຳຈຶ່ງເຂົ້າມາ ອັນນີ້ເປັນມື້ທີສອງພີ່ນ້ອງເອີຍ. ໄປຮັບຊົມພາບບັນຍາກາດໃນຕອນເຊົ້າພີ່ນ້ອງ. ກ່ອນຈະຊົມຄລິບວິດີໂອນີ້ພີ່ນ້ອງເອີຍ ຢ່າລືມເດີ ບ່າວບຸນນຳຂໍຝາກໄລ ຝາກແຊ ຝາກຕິດຕາມ ເປັນກຳລັງໃຈໃຫ້ບ່າວບຸນນຳຄົນລະໜຶ່ງ Subscribe ດ້ວຍເຖີນເນາະ. ແລະກໍທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປພີ່ນ້ອງເອີຍເນາະ. ໄປຮັບຊົມພາບບັນຍາກາດໃນຕອນເຊົ້າກັນພີ່ນ້ອງເນາະ. ພີ່ນ້ອງເອີຍເນາະ ຈັ່ງຊີ້ແຫຼະ ອັນນີ້ກໍຄືຕົ້ນໝາກໄຟພີ່ນ້ອງເອີຍ ນີ້ໄຟໄໝ້ໝົດພີ່ນ້ອງເອີຍ ໄຟກໍບໍ່ຢູ່. ອັນນີ້ເປັນເບື້ອງຫຼັງພີ່ນ້ອງເອີຍ ເບື້ອງຫຼັງການມາອັບໂຫຼດວິດີໂອເນາະ ນີ້ ເພາະວ່າຈະມີຢູ່ຈຸດນີ້ມີສັນຍານຄ່ອນຂ້າງຈະບໍ່ແຮງ ແຕ່ກໍໂຫຼດວິດີໂອໜຶ່ງຄືນປະໄວ້ເລີຍພີ່ນ້ອງເນາະ ກໍຖືວ່າໄດ້ຢູ່ພີ່ນ້ອງເອີຍ. ໄຟລາມໝົດມື້ວານນີ້ພີ່ນ້ອງເອີຍ. ສ່ວນບ່າວບຸນນຳກໍໄດ້ໄປນອນນຳບ້ານພໍ່ຄິງພຸ້ນເນາະ ເພາະວ່າໄດ້ໂຫຼດປະວິດີໂອໄວ້ແລ້ວກໍແມ່ນຂຶ້ນມາພີ້ພີ່ນ້ອງເອີຍ. ໂອ້ ໂທ້ໆໆໆ ມື້ຄືນກໍ ໂອ້ ຕົ້ນໄມ້ນັ້ນຢ້ານພີ່ນ້ອງເອີຍ ໃນທີ່ສຸດມັນກໍລົ້ມ. ອັກຄີໄພໄຟປ່າ ບໍ່ຮູ້ວ່າເປັນຈັ່ງໃດພີ່ນ້ອງ ປີນີ້ເນາະ ປີ 2025 ບໍ່ວ່າຢູ່ໃສຢູ່ໃສພີ່ນ້ອງ ທົ່ວທຸກມຸມໂລກ ໄຟປ່າຄືວ່າແຮງແທ້ປີນີ້ ເປັນຕາຢ້ານເນາະພີ່ນ້ອງເນາະ. ບໍ່ວ່າຢູ່ໃສຢູ່ໃສ ອັນນີ້ກໍຄືຢູ່ປະເທດລາວເຮົາ ແຕ່ກໍເກີດໄຟລາມປ່າຄືກັນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຢູ່ເທິງນີ້ສັນຍານກໍຍັງມີເດ້. ໂອ້ ພີ່ນ້ອງ ສານສາດ ອັນນີ້ຄືຫວາຍເນາະ ທີ່ເຂົາເຈົ້າເອົາສານ ສານອອກໄປແລກປ່ຽນສິ່ງຂອງ. ໄດ້ຍິນເຂົາເຈົ້າວ່າຢາກໄດ້ໝູວ່າຊັ້ນ. ສະບາຍດີຕອນເຊົ້າ. ໂອ້ ນີ້ພີ່ນ້ອງເອີຍນະ. ມີສີມືຢູ່ເດ້ພີ່ນ້ອງເອີຍ. ໂອ້ ແຕ່ລະເສັ້ນ ແຕ່ລະເສັ້ນ ພີ່ນ້ອງເອີຍເນາະ ແຕ່ລະເສັ້ນ ແລ້ວກໍເທື່ອລະອັນນີ້ອີກ. ໂອ້ ນົກປໍຮ້ອງ ພີ່ນ້ອງເອີຍ. ໂອ້ ຫົວໜ້າເຜົ່າເຮົາບໍ່ທັນລຸກເທື່ອ. ໂທ້ ອ້າຍຫວາດເນາະນີ້ເນາະ. ຂໍອະນຸຍາດເອົາຄລິບທາງເຟສບຸກໄວ້ເດີກ່ອນ ພີ່ນ້ອງເອີຍ. ອັນນີ້ອ້າຍຫວາດເຮົາເນາະ. ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍ ຢູ່ທີ່ບ້ານເຜົ່າຕອງເຫຼືອງ. ອັນນີ້ກໍເປັນພາລະກິດທີ່ຫຼັງຈາກເມື່ອວານນີ້ທີ່ບ່າວບຸນນຳໄດ້ຊ່ວຍເຫຼືອເຂົາເຈົ້າເນາະ ອົບຮົມໃຫ້ເຂົາເຈົ້າໄປຢູ່ຈຸດທີ່ປອດໄພ ແລະ ແລ້ວທຸກຄົນກໍປອດໄພ. ໂອ້ ອ້າຍຫວາດນີ້ເນາະ ສະບາຍດີເດີ. ເຮັດຫຍັງກິນຕອນເຊົ້ານີ້? ສະບາຍດີ. ໜາວ ໜາວເນີ. ນີ້ພີ່ນ້ອງ ເຄື່ອງກໍພາກັນຂົນອອກມາຈັ່ງຊີ້ແຫຼະ. ອັນນີ້ມັນຫວາຍເນີ. ອັນນີ້ຄືເຂົ້າສານທີ່ເຂົາເຈົ້າອອກໄປເອົານຳບ່າວບຸນນຳມື້ວານນີ້ ໄປສົ່ງຂ່າວເນາະ ໄປສົ່ງຂ່າວວ່າໄປຊ່ວຍແດ່ ໄຟໄໝ້ປ່າມາແລ້ວ ເພິ່ນວ່າເນາະ. ອັນນີ້ມັນຫວາຍທີ່ເຂົາເຈົ້າຈັກສານເພື່ອຈະເຮັດສາດ ພີ່ນ້ອງເອີຍເນາະ. ນີ້ ອັນນີ້ເຄື່ອງອອກມາປານນີ້. ໂອ້ ຢ້ານໄຟໄໝ້ ໂອ້ເນາະ ຢ້ານໄໝ້ໄຟ ເພິ່ນວ່າ. ອັນນີ້ຄືຫົວໜ້າເຜົ່າ ພີ່ນ້ອງເອີຍ. ນີ້ຫົວໜ້າເຜົ່າເພິ່ນນອນນີ້ ຫົວໜ້າເຜົ່າບຸນໄທ. ອັນນັ້ນຈະແມ່ນເຄື່ອງໃຊ້ຂອງສອຍ. ປາໂທ້ ຄັນບໍ່ມາທັນມື້ວານນີ້ ກໍຖືວ່າເມຍເພິ່ນກໍຄົງຈະບໍ່ລອດແຫຼະ ພີ່ນ້ອງເອີຍເນາະ. ນັ່ງຈອກປອກຢູ່ນີ້ແຫຼະ ພີ່ນ້ອງເອີຍ. ນັ່ງຈອກປອກບໍ່ຮູ້ທາງໄປເລີຍ ເພາະວ່າໄຟທາງໃດກໍມາ ກໍຄືເບິ່ງຈັ່ງຊີ້ແຫຼະ ພີ່ນ້ອງເນາະ. ຖືວ່າໄຟໄໝ້ອ້ອມໝົດເລີຍ ພີ່ນ້ອງເອີຍ. ບໍ່ຮູ້ວ່າເປັນຈັ່ງໃດເນາະ ປີນີ້ປີ 2025 ກໍຖືວ່າທົ່ວທຸກໂລກ ມຸມໂລກເນາະ ພີ່ນ້ອງເນາະ ແຕ່ລະເຂດ ແຕ່ລະປະເທດ ກໍຖືວ່າມີໄຟລາມ. ໂອ້ ພີ່ນ້ອງຍອມຮັບປີນີ້ເນາະ ປີຮ້າຍແຮງແທ້ໆ. ນີ້ ອັນນີ້ແມ່ນົກໃຫຍ່ ຜູ້ນີ້ແຫຼະ ພີ່ນ້ອງເອີຍ ເມຍຫົວໜ້າເຜົ່າ ເພິ່ນກຳລັງນັ່ງສານຫວາຍຢູ່ ພີ່ນ້ອງເນາະ. ເອົາຫວາຍສານສາດຢູ່ ພີ່ນ້ອງເອີຍ. ເພິ່ນວ່າຊິໄປແລກໝູໜຶ່ງໂຕພຸ້ນເດ້ ພີ່ນ້ອງເອີຍ. ນີ້ ເພິ່ນກຳລັງສານຢູ່ ພີ່ນ້ອງເອີຍ. ນີ້ ສານລາຍສອງລາຍສາມພຸ້ນເດ້ ພີ່ນ້ອງເອີຍ. ບ່າວບຸນນຳກໍຫາກໍມາເຫັນນີ້ ຫາຍາກ ພີ່ນ້ອງ ເຂົາເຈົ້າຊິໃຫ້ເຫັນເນາະ. ຖ້າຄົນບໍ່ໄວ້ໃຈອີ່ຫຼີນີ້ ເຂົາເຈົ້າຈະບໍ່ໃຫ້ເຫັນເວລາທີ່ເຂົາເຈົ້າສານ ພີ່ນ້ອງເນາະ. ອັນນີ້ຖືວ່າເຂົາເຈົ້າໄວ້ໃຈບ່າວບຸນນຳທຸກຢ່າງແຫຼະ ສ່ຳກັບເປັນຄອບຄົວດຽວກັນເລີຍ. ເຈົ້າກໍສານສາດ ສາດຫວາຍ ພີ່ນ້ອງເອີຍ. ນີ້ ເຈົ້າກໍດຶງມາ ດຶງມາ. ອັນນີ້ແມ່ນົກໃຫຍ່. ນີ້ພີ່ນ້ອງເອີຍ ສີມືເຂົາເຈົ້າກໍດີເດ້ ສານລາຍສອງ. ນີ້ພີ່ນ້ອງເອີຍເນາະ ເຂົາເຈົ້າກໍມີສີມືຫັດຖະກຳ. ເປັນພາບທີ່ຫາເບິ່ງໄດ້ຍາກເດ້ພີ່ນ້ອງ ເຜົ່າຕອງເຫຼືອງເຮົາເນາະ. ຖືວ່າບ່າວບຸນນຳກໍມື້ນີ້ເນາະ ດີໃຈທີ່ໄດ້ທຳພາລະກິດສຳເລັດແທນພັກລັດຂັ້ນເທິງ ແທນ FC ທຸກໆທ່ານທີ່ເປັນຫ່ວງເປັນໃຍຊີວິດຂອງເພື່ອນມະນຸດອັນດຽວກັນທີ່ຍັງຕົກທຸກໄດ້ຍາກຢູ່ໃນປ່າເນາະ. ລະດົມທຸກຢ່າງພີ່ນ້ອງເອີຍ ເພື່ອໃຫ້ເຂົາເຈົ້າໄດ້ອອກໄປ ແລະ ພັກລັດຂັ້ນເທິງເພິ່ນກໍຊ່ວຍທຸກຢ່າງ ນັບແຕ່ສູນກາງລົງຮອດທ້ອງຖິ່ນ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ ສະຖານທີ່ຈັດສັນ ສ້າງບ້ານສ້າງເຮືອນ ທຸກຢ່າງພີ່ນ້ອງເອີຍ. ກໍຖືວ່າບ້ານເຮືອນກໍໃກ້ຈະສຳເລັດແລ້ວ ອັນນີ້ບ່າວບຸນນຳກໍມາລະດົມເຂົາເຈົ້າວ່າບໍ່ໃຫ້ໄປໄກຕື່ມ ຈັກໜ້ອຍເຮືອນກໍແລ້ວ ຢູ່ປ່າຈັ່ງຊີ້ແຫຼະ ໄຟໄໝ້ຢ້ານ. ເຂົາເຈົ້າກໍຕົກລົງວ່າພ້ອມທີ່ຈະກັບໄປຢູ່ນຳພວກເຮົາ ແຕ່ລໍໃຫ້ເຮືອນແລ້ວກ່ອນເນາະ ພີ່ນ້ອງເນາະ. ແມ່ນ ຖືວ່າຕອນນີ້ ຖ້າຊິກັບໄປຕອນນີ້ກໍຖືວ່າບໍ່ທັນແລ້ວ ພີ່ນ້ອງເອີຍ ບໍ່ໄດ້ເນາະ ເພາະວ່າກຳລັງກໍ່ສ້າງ ພາກລັດເພິ່ນກໍເອົາໃຈໃສ່ເບິ່ງແຍງເຕັມທີ່ແລ້ວ ພີ່ນ້ອງເອີຍ. ຕອນນີ້ສ້າງຫ້ອງນ້ຳກໍຖືວ່າສຳເລັດເນາະ ເປັນທີ່ລຽບຮ້ອຍ. ສ່ວນເຮືອນ ຫຼືວ່າບ້ານນັ້ນ ຈຳນວນຫ້າຫຼັງກໍເລີ່ມລົງມືຍົກມື້ວານນີ້ແຫຼະ ພີ່ນ້ອງເອີຍ ຈຳນວນຫ້າຫຼັງເນາະ. ເຊິ່ງວ່າງົບປະມານລວມທັງໝົດນີ້ 300 ປາຍກວ່າລ້ານ ພີ່ນ້ອງ 340 ລ້ານເນາະ. ແຕ່ເພິ່ນຍັງຂາດເຂີນນະ ພີ່ນ້ອງ ຍັງຂາດຢູ່ເນາະ ທາງພາກລັດເພິ່ນຍັງຂາດຢູ່ 30 ລ້ານ ເພິ່ນຕ້ອງການຄວາມຊ່ວຍເຫຼືອຢູ່. ຖ້າວ່າທ່ານໃດຢາກຮ່ວມໃນການພັດທະນາ ພີ່ນ້ອງເຜົ່າຕອງເຫຼືອງພ້ອມກັບພາກລັດ ພີ່ນ້ອງເອີຍ ພ້ອມແລ້ວທີ່ຈະຮັບເນາະ. ແລ້ວກະພາກລັດຂັ້ນເທິງເພິ່ນກໍບໍ່ມີຫຍັງທີ່ຈະຕອບແທນ ກໍຊິມີແຕ່ຈາລຶກບຸນຄຸນ ຄຸນງາມຄວາມດີຂອງທຸກທ່ານນັ້ນທີ່ມາຊ່ວຍເນາະ ພີ່ນ້ອງເນາະ. ໂດຍການມອບໃບກຽດຕິກຸນ ມອບໃບຍ້ອງຍໍສັນລະເສີນ ພີ່ນ້ອງ ຈັ່ງຊັ້ນແຫຼະ. ນີ້ ອັນນີ້ຄືເຜົ່າຕອງເຫຼືອງເຮົາເນາະ. ຖືວ່າ FC ທາງເຟສບຸກ ບ່າວບຸນນຳກໍຈະໄດ້ຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ສ່ວນທາງຢູທູບນັ້ນກໍຖ່າຍທຳຕໍ່ ພີ່ນ້ອງເອີຍ. ຢ່າລືມເຂົ້າໄປຕິດຕາມທາງຊ່ອງທາງຂອງບ່າວບຸນນຳ ກໍຄືທາງຊ່ອງຢູທູບ BN ຊາວລາວ ແລະກໍທາງເຟສບຸກ ບຸນນຳ ແພງຕະກຸນເນາະ. ເຟສບຸກເປັນພາສາໄທ ແລະກໍພາສາລາວເນາະ. ສ່ວນພາສາອັງກິດນັ້ນກໍແມ່ນທາງຊ່ອງຢູທູບເນາະ BN ຊາວລາວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍຖືວ່າໄດ້ຖ່າຍທຳລົງທາງຊ່ອງຢູທູບເປັນທີ່ລຽບຮ້ອຍແລ້ວ ພີ່ນ້ອງເອີຍ ທາງເຟສບຸກເນາະ ຂໍອະໄພ. ຕອນນີ້ເຮົາມາເບິ່ງແມ່ນ້ອງໃຫຍ່ເຮົາ ໂອ້ ເປັນແນວນີ້ເດ້ ພີ່ນ້ອງເອີຍ. ເບິ່ງນຳກັນ ພີ່ນ້ອງເນາະ ຫາຍາກທີ່ຈະໄດ້ເຫັນເພິ່ນ. ຕັດທາງນີ້ແມ່ນບໍ່? ໂອ້ ໄຟຍັງລາມໄປລຸ່ມພຸ້ນເນາະ. ພີ່ນ້ອງ ເລີ່ມງາມແລ້ວເດ້ ເຫັນບໍ່? ໂອ້ ຍອມຮັບວ່າແສບຕາພີ່ນ້ອງເອີຍ ແສບຕາ ແລ້ວກໍຫາຍໃຈກໍເຈັບປອດພີ່ນ້ອງເອີຍ. ຈະຮອດໜຶ່ງມື້ຂອງມື້ນີ້ແລ້ວເດ້ ທີ່ວ່າໄດ້ຫາຍໃຈ ທີ່ວ່າບໍ່ມີ ທີ່ວ່າມີຄວັນໄຟວ່າຊັ້ນຊະເນາະ. ໝົດແລ້ວພີ່ນ້ອງເອີຍ. ແນວນັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ ແລ້ວກໍເລື່ອງລາວຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.